ຊົມ ແລະ ຜູ້ປົກຄອງທຸກທ່ານ, ມື້ນີ້ໂຮງຮຽນໝັ້ນຄົງຂອງພວກເຮົາກໍໄດ້ພານ້ອງໆເນາະ ອອກມາກິດຈະກຳນອກເນາະ ກໍຄືມາແຂ່ງຂັນກິລາ ກິລາບານເຕະຂອງຍິງ ແລະ ຊາຍເນາະ ລະຫວ່າງນັກກິລາໂຮງຮຽນປະຖົມປາກມີ ແລະ ປະຖົມໝັ້ນຄົງເດີ້. ສະບາຍດີຜູ້ປົກຄອງ. ສະບາຍດີ. ເອື້ອຍມີຊື່ວ່າແນວໃດ? ຊື່ແມ່ອະນຸ. ຊື່ແມ່ອະນຸ ມາເຊຍອະນຸເນາະ. ໂດຍ. ມີຄວາມຮູ້ສຶກແນວໃດທີ່ມາເຊຍລູກໃນມື້ນີ້? ມີຄວາມຮູ້ສຶກຢາກໃຫ້ລູກຊະນະ. ມາເຊຍໃຜເປັນພິເສດບໍ່? ເຊຍລູກຊາຍ. ຊື່ວ່າຈັ່ງໃດ? ກີໂນກັບມີໂອ. ວ້າວ ສອງຄົນເລີຍເນາະ. ໂດຍມື້ນີ້ມີຈຸດປະສົງມານີ້ມາຫຍັງ? ມາເຊຍລູກສາວເຕະບານ. ວ້າວ ກຳລັງໃຈຄືສຸດຍອດເນາະ. ສະຄູ ສະບາຍດີ. ສະບາຍດີ. ໂດຍ ຄູຊື່ວ່າຄູຫຍັງ? ຊື່ຄູລຸງ ພົມມາໄຊສີ ສັງກັດຢູ່ໂຮງຮຽນໝັ້ນຄົງ. ໂດຍ. ໂດຍກ່ອນຈະມາແຂ່ງຂັນມື້ນີ້ເນາະ ຄູໄດ້ມີການກະກຽມນັກຮຽນຄືແນວໃດ? ກະກຽມຄືເທັກນິກການຫຼິ້ນ ໂດຍແມ່ນລະກະການວອມຮ່າງກາຍ. ຖ້າວ່າຮ່າງກາຍບໍ່ພ້ອມ ເຮົາກໍບໍ່ສາມາດຊິລົງແຂ່ງໄດ້ເນາະ. ແລະກະອີກຢ່າງໜຶ່ງທີ່ສຳຄັນຄືກຳລັງໃຈ. ດີ. ຫຼານມີຊື່ວ່າແນວໃດ? ຄາມິໂອ. ມື້ນີ້ມາເຕະບານແມ່ນບໍ່? ແມ່ນ. ສູ້ບໍ່? ສູ້. ເອົາ ມີຄວາມຮູ້ສຶກແນວໃດ? ດີໃຈ. ຕື່ນເຕັ້ນບໍ່? ບໍ່ຄ່ອຍປານໃດ. ບໍ່ຄ່ອຍປານໃດ. Good afternoon. What is your name? Good afternoon. My name is Saki. Okay. How do you feeling today about the game? I feel happy and excited. Because? Because it's the first time to come here. And then? ລູກຮູ້ສຶກຈັ່ງໃດທີ່ລູກໄດ້ຍິງປະຕູເຂົ້າ? ດີໃຈ. ດີໃຈຫຼາຍບໍ່? ໄດ້. ນັດໜ້າໄດ້ບໍ່? ໄດ້. ເອົາອີກບໍ່? ເອົາ. ເອົາ. ຮູ້ສຶກຈັ່ງໃດທີ່ຍິງປະຕູໄດ້ໜຶ່ງປະຕູ? ດີໃຈ. ດີໃຈຫຼາຍບໍ່? ໝັ້ນຄົງສູ້.